ສະບາຍດີພໍ່ແມ່ພີ່ນ້ອງຊາວລາວທຸກຖ້ວນໜ້າ. ສຽງນີ້ຄືສຽງລາວນອກເອີ້ນບອກລາວໃນ ເຖິງໂຕຢູ່ໄກແຕ່ຫົວໃຈຍັງເປັນລາວ, ແນມເຫັນບາງສິ່ງບາງຢ່າງທີ່ບໍ່ສົມມາພາຄວນເກີດຂຶ້ນກັບເມືອງລາວ, ກະຢາກເອີ້ນບອກກັນເພື່ອໃຫ້ລະມັດລະວັງໃຫ້ມີຄວາມປອດໄພໃນຊີວິດ. ຂະນະນີ້ຄວາມປັ່ນປ່ວນວຸ່ນວາຍຫຼາຍດ້ານໃນທົ່ວປະເທດຢູ່ລາວ ເປັນສາເຫດທີ່ສ່ຽງຕໍ່ຊີວິດປະຈຳວັນຂອງຄົນລາວທົ່ວປະເທດ, ຈຶ່ງຢາກໃຫ້ພໍ່ແມ່ພີ່ນ້ອງຊາວລາວເຮົາລະມັດລະວັງຫຼາຍຕໍ່ເຫດການເຫຼົ່ານີ້. ໂດຍສະເພາະແມ່ນເດັກນ້ອຍ ແລະ ຜູ້ຍິງ, ດຽວນີ້ພວກຄົນຈີນທີ່ພັກລັດອະນຸຍາດໃຫ້ເຂົ້າມາອາໄສຢູ່ໃນລາວຂະນະນີ້ ລ້ວນແລ້ວແຕ່ເປັນຄົນບໍ່ດີ, ສໍ້ໂກງ, ລັກເລັກຂະໂມຍນ້ອຍ, ບໍ່ເຄົາລົບກົດໝາຍ, ບໍ່ເຄົາລົບນັບຖື ແລະ ໃຫ້ກຽດເຈົ້າຂອງປະເທດ. ພໍ່ແມ່ພີ່ນ້ອງ, ຂະນະນີ້ພວກຄົນຈີນດັ່ງກ່າວກຳລັງຊອກຈັບເອົາເດັກນ້ອຍ ແລະ ໜຸ່ມສາວເອົາໄປແລ້ວຂາຍອະໄວຍະວະ, ຕັບໄຕຍົວໃຈ ແລະ ອື່ນໄປຂາຍໃຫ້ຄົນປ່ວຍໃນລາຄາແພງ. ຂໍໃຫ້ພໍ່ແມ່ພີ່ນ້ອງຢ່າໄດ້ລະເລັງໃຈເດັດຂາດ, ໃຫ້ລະມັດລະວັງ, ອອກໄປໄຮ່ນາໄປຫາກິນຢູ່ປ່າດົງພົງໄພ ກະຂໍໃຫ້ໄປເປັນໝູ່ເປັນພວກ, ຢ່າໄປໂດດດ່ຽວເດີພີ່ນ້ອງ. ເອີ້ນມາດ້ວຍຄວາມຫວັງດີ. ສະບາຍດີ.